ເອົາ ພີ່ນ້ອງ ເຈົ້າຊື່ຫຍັງ? ຊື່ຍານ. ຊື່ຍານ. ບໍ່ຕຶງແດ່ບໍ່? ຄືຍານແທ້ ບໍ່ຫຳ? ຊື່ຍານ. ຊື່ຍານ. ຄັກແນ່ເດ້ພີ່ນ້ອງເອີຍ. ຈັກປີລະ? ບໍ່ຮູ້ຈັກ. ບໍ່ຮູ້ຈັກ. ໄດ້ຮຽນຢູ່ບໍ່ເຈົ້າ? ຮຽນຢູ່. ຮຽນ ປ.ໃດ? ປ.2. ຮຽນຢູ່ ປ.2. ອ່ານໄດ້ຂຽນອອກແລ້ວເນາະ. 1 ບວກ 1 ເປັນ? 2. 2 ບວກ 4 ເປັນ? 6. ເອີ ເກັ່ງເວີຍ. ໂອ້ ສຸດຍອດພີ່ນ້ອງເອີຍ. 8 ບວກ 3 ເປັນ? 1. ບໍ່ໄຫວ ຄືໄປຮອດ 1 ພຸ້ນບາດນີ້. ເອີ ເຮັດໄດ້ ເອົາ ເຮັດໄດ້ ເອົາ. ເອີ ເອົາ ນັ່ງກ່ອນ. ເອົາຂະໜົມແຈກເພິ່ນກ່ອນພີ່ນ້ອງເອີຍ. ລູກຫຼ້າ. ເອີ ຜູ້ເຖົ້ານີ້ກິນຢູ່ບໍ່? ກິນຄືກັນບໍ່ຕຸ? ເອີ ໃຫ້ຄືກັນແຫຼະ ຊັ້ນເຂົາເວົ້າແນວນັ້ນເນາະ. ເອີ ກິນບໍ່ເຈົ້າ? ເອີ ກິນຄືກັນ. ເອີ ກິນແລ້ວແບ່ງກັນເອົາເຮົາ. ໂອ້ຍ ສາທຸ. ເອີ ເອົາ ແບ່ງກັນເຮົາ. ເອີ ໂດຍ ກິນເບິ່ງດູ ແຊບຢູ່ບໍ່? ຂອບໃຈ. ເຮົາກໍແຊບບໍ່ຈັກ. ເອີ ຈັ່ງວ່າກິນເບິ່ງ. ເອົານຳກິນ. ກິນໂລດນະ ກິນໂລດ. ຄຳແຊບເຮົາຊິເອົາໃຫ້ອີກນີ້. ຊີມເບິ່ງນີ້. ເອົາ ກິນລອງ. ກິນ. ເອີ ໃຫ້ອີກ. ມັນໃຫ້ອີກ. ກິນໂລດນະ ເຮົາໃຫ້ນະ. ເອົາຟືນໃສ່ມາ. ລາວຄືບໍ່ແບກມາໂລດ. ເຢັນບໍ່ຕຸ? ມາຕໍ່ກັນບາດນີ້ພີ່ນ້ອງ ທາງບ່າວຕູນຊິໄດ້ເອົາຂະໜົມມາໃຫ້ທາງອາຍະກ່ອນ. ສະບາຍດີເດີຕຸເດີ. ສະບາຍດີ. ສະບາຍດີ. ໂອ້ຍເນາະ ໄປແນວໃດມາແນວໃດ? ມາຫຼິ້ນບໍ່? ເອີ ຕະລັງຕານຕອງແຕ່ຄື ລາວມາຫຼິ້ນນຳຂ້ອຍນີ້. ອໍ ນຳຂ້ອຍນີ້ ແລ້ວກໍລາວເມືອ. ໂອ້ ໃສເຮືອນເຈົ້ານະຕຸ? ຫັ້ນເດ້ ຫັ້ນເດ້ ຫັ້ນເດ້. ອໍ ຫຼັງພຸ້ນບໍ່? ໂດຍ ແມ່ນນະ. ຢູ່ກັບໃຜນັ້ນນະ? ຢູ່ກັບອັນນັ້ນ ກັບອາຕາລາວ. ອາຕາເຖົ້າຫັ້ນ. ອາຕາເຖົ້າ ຢູ່ກັບຕາເຖົ້າເນາະຕຸເນາະ. ອາຕາເຖົ້າ. ເອີ ລູກ ເຖົ້າແລ້ວກໍອາຕາເຖົ້າ. ເອີ ແມ່ນ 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 ຖືກລະ. ຢູ່ກັບຕາເຖົ້າສອງຄົນບໍ່? ເອີ ສອງຄົນ. ໂອ້ຍເນາະ ລູກສາວລູກຊາຍເດ້ ໄປທາງໃດເບິດລະ? ເອົາລູກ ໄປງານ ເອົາຜົວໝົດແລ້ວ. ລູກສາວກໍໄປເອົາຜົວ. ລູກສາວໄປເອົາຜົວແລ້ວ. ສອງຄົນນີ້ແຫຼະ. ເຫຼືອຢູ່ສອງເຖົ້າບໍ່ຢູ່ເຮືອນນັ້ນ? ເອີ ໂອ້ຍ ຊິວ່າແນວໃດເນາະຕຸເນາະ. ເອີ ໂດຍ ລູກເຕົ້າກໍບໍ່ໄດ້ມາຢ້ຽມມາຢາມບໍ່? ມາຢູ່ບໍ່? ມາຢາມ ມາ ຢາມ ເທື່ອໜຶ່ງ ນານໆທີ. ໂດຍ. ບໍ່ຕິແຫຼະເນາະ. ເອີ ມີຄອບມີຄົວແຫຼະ. ເອີ ກຸ້ມພຸ້ນກຸ້ມພີ້ວ່າຊັ້ນຊະ. ໂອ້ຍ ແລະຊ່ວງແລງໆ ພີ່ນ້ອງເອີຍ. ເອີ ເນາະ ໄດ້ຫຍັງກິນເຂົ້າຕຸມື້ນີ້? ຕຳໝາກເຜັດ. ເຂົ້າກໍບໍ່ມີ. ເຂົ້າກໍບໍ່ມີ. ເອີ ຕາຍແລ້ວກັນບາດນີ້ເນາະ. ມາພີ່ນ້ອງເອີຍ ໄກ່ສອງເຖົ້ານີ້ຊິມີໄປຈັກ. ເອີ ໄປຊິເຮັດ ນານະ ມີແຕ່ສອງເຖົ້າຫັ້ນ. ເອີ ເອີ ມັນເຮັດຍາກເດ້ເນາະ. ໂອ້ຍ ອັນນີ້ກໍລູກຫຼານບໍ່ນີ້? ແມ່ນ. ຫຼານອັນນັ້ນນີ້. ລູກເຈົ້າບໍ່? ຫຼານ. ຫຼານ. ໂດຍ. ເອີ ເອີ ແມ່ນເບິດເລີຍ. ແມ່ນ. ປ້າ ຄືຫຼາຍຄົນແທ້. ຫຼາຍແລ້ວ. ອັນນີ້ນີ້ແມ່ນຫຼານ ແມ່ນນ້ອງເຈົ້າບໍ່? ບໍ່ ຫຼານ. ຫຼານ. ລູກເອື້ອຍ. ລູກເອື້ອຍ. ໂດຍ ແມ່ນ. ລູກເອື້ອຍກົກ. ຄົນໃດນະ? ຫາມມາພີ້. ຄົນໃດແດ່? ຮະ? ໂອ້ ນັ້ນກໍແມ່ນບໍ່? ແມ່ນ. ໂອ້ ອ້າຍບໍ່ນີ້? ອ້າຍເອົາເມຍແລ້ວ. ອໍ ອ້າຍເຈົ້າບໍ່? ເຮືອນລາວບໍ່ນະ? ອ້າຍເຈົ້າເອງບໍ່ລະ? ອ້າຍຂ້ອຍເອງ ນັ້ນເຮືອນນ້ອຍມັນ. ອ້າຍແທ້ໆບໍ່? ໂດຍ. ເອີ ໂອ້ຍເນາະ ສຳບາຍດີອ້າຍເດີ ສຳບາຍດີ. ກໍຍັງວ່າເບິ່ງຢູ່ແມ່ນໃຜຫັ້ນນະ. ເອີ ອັນນີ້ເປັນນ້ອງສາວນີ້ເນາະ. ມີແຕ່ລູກແຕ່ຫຼານພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ສະບາຍດີອີກຮອບໜຶ່ງເດີນ້ອງເດີ. ເອົາ ກ່ອນນ້ອງເພິ່ນຊິອອກໄປໄຮ່ໄປສວນພີ່ນ້ອງເອີຍ ອອກໄປຊ່ອຍລອງເຂົາເຈົ້າ ມີແຕ່ວ່າທາງບໍ່ຕູນຊິເອົາຂະໜົມໃຫ້ທາງນ້ອງໆເພິ່ນກ່ອນ. ຜູ້ນີ້ໃຜນີ້? ມາ ມາລຽງ ມາ ມາຢືນພີ້ມາ ຖາມເບິ່ງນີ້ ມານຳກັນເບິດນະນາງ. ຢືນ ມາຢືນພີ້. ມາຕົວກູກໍໄດ້ ຕົວກູ. ມາພີ້ ມາພີ້. ເບິ່ງ ເບິ່ງ ເບິ່ງຫັ້ນ ເບິ່ງ ມາໃກ້ໆດູ ຊິຖາມນີ້. ຍາກແທ້ໆພີ່ນ້ອງເອີຍ ທາງບໍ່ຕູນກໍຢ້ານ ຢ້ານ ຊ່ອງບ່າວຈັນກໍຍັງຖືກປິດ ກົດກະຕິກາເພິ່ນນັ້ນ ໂອ້ຍ ຫຼາຍແທ້ໆ. ໂອເຄ ມາ ຫຍັບເຂົ້າມາ ມາລຽງແຖວກັນ. ໄດ້ຮຽນຢູ່ບໍ່? ຮຽນຢູ່ບໍ່? ຮຽນ ໂອເຄ ມາ ເຂົ້າມາພີ້ລະ. ມາ ກິນບໍ່ຂະໜົມນະ? ກິນຢູ່ບໍ່? ໂອ້ ເອົາ ສຳບາຍດີດູ. ສຳບາຍດີປ້າລຸງດູ. ສຳບາຍດີ. ຜູ້ໃດຊື່ຈັ່ງໃດແຕ່ລະຄົນ ແນະນຳໂຕເບິ່ງດູ. ເລີ່ມເຈົ້ານີ້ກ່ອນ. ເຈົ້າຊື່ຫຍັງລະ? ຕູນ. ຊື່ຫຍັງ? ຊື່ຫຍັງເຈົ້າ? ກິນບໍ່ຂະໜົມ? ເບິ່ງ ຊິເອົາຂະໜົມໃຫ້ນີ້. ຮະ ກິນບໍ່? ຕ້ອງເອົາຂະໜົມອ້ອຍເດ້ພີ່ນ້ອງເອີຍ. ຊັ້ນລະບໍ່ປາກນຳໃດ. ບໍ່ປາກແລ້ວນະ. ເບິ່ງເດີ ຊິຖາມແຕ່ລະຄົນນີ້. ເນາະຫຳ. ເອົາ ເລີ່ມພີ້ກ່ອນກໍໄດ້. ຫຍັບເຂົ້າໃກ້ໆກັນ. ຫຍັບເຂົ້າຫຳ. ນັ້ນແຫຼະ. ເອົາ ພີ່ນ້ອງ ເຈົ້າຊື່ຫຍັງ? ຊື່ຍານ. ບໍ່ຕຶງແດ່ບໍ່? ຄືຍານແທ້? ບໍ່ຫຳ? ຊື່ຍານ. ຊື່ຍານ. ຄັກແນ່ເດ້ພີ່ນ້ອງເອີຍ. ຈັກປີລະ? ບໍ່ຮູ້ຈັກ. ບໍ່ຮູ້ຈັກ. ໄດ້ຮຽນຢູ່ບໍ່ເຈົ້າ? ຮຽນຢູ່. ຮຽນ ປ. ໃດ? ປ.2. ຮຽນຢູ່ ປ.2. ອ່ານໄດ້ຂຽນອອກແລ້ວເນາະ. 1 ບວກ 1 ເປັນ? 2. 2 ບວກ 4 ເປັນ? 6. ເກັ່ງເວີຍ. ໂອ້ ສຸດຍອດພີ່ນ້ອງເອີຍ. 8 ບວກ 3 ເປັນ? 1. ບໍ່ ໄວ ຄືໄປຮອດ 1 ພຸ້ນບາດນີ້. 8 ບວກ 1 ນະຫຳ. 8 ບວກ 3. 11. ຖືກຕົວນີ້. ໂອ້ ເກັ່ງເວີຍພີ່ນ້ອງເອີຍ. ຕັ້ງໃຈຮຽນນຳເດີ. ຢ່າຍານແດ່ເດີ. ຕຶງຂຶ້ນມາແດ່ໜ້ອຍໜຶ່ງ. ໂອ້ຍ ຫຍອກພີ່ນ້ອງເອີຍ. ບັກຫຳເດ້ ຊື່ຈັ່ງໃດລູກຫຼ້າເຈົ້ານະ? ຄຳພາລາ. ຮະ? ຊື່ຈັ່ງໃດ? ອາກົມ. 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 ຈັກປີເຈົ້າ? ບໍ່ຮູ້. ໄດ້ຮຽນຢູ່ບໍ່ເຈົ້ານະ? ຮະ? ຮຽນ. ຮຽນຢູ່ບໍ່? ຮຽນຢູ່ ປ. ໃດນີ້? ປ.ກຽມ. ບໍ່ ປ.ກຽມ. ທາງເຈົ້າເດ້ນາງ ຊື່ຫຍັງ? ຊື່ຄຳແກ້ວ. ຊື່ນາງຄຳແກ້ວ. ເຈົ້າຮຽນບໍ່ລູກຫຼ້າ? ຮຽນ. ຢູ່ ປ. ໃດ? ປ.1. ປ.1. 1 ບວກ 7 ເປັນ? ບໍ່ຮູ້. 1 ບວກ 7 8. 1 ບວກ 7 ບໍ່ຮູ້. ບໍ່ຮູ້. ຄັນຜູ້ຮຽນມັນຮຽນ 7 ບວກ 1 ກໍເປັນ 8 ເນາະ. ນາງຄຳແກ້ວວ່າຊັ້ນ. ຕັ້ງໃຈຮຽນເດີ. ຮຽນຢູ່ໃນບ້ານນີ້ບໍ່? ເອົາ ໂອ້ ແຕ່ບັກຫຼ້າເດ້ຊະ? ຊື່ຫຍັງເຈົ້າ? ຊື່ຊຽນ. ຫື? ຊື່ຊຽນ. ຊື່ຫຍັງນະ? ຊື່ຊຽນ. ຊື່ຊຽນ. ມີແຕ່ຊຽນນີ້ເນາະ. ຄັກອີ່ຫຼີນີ້. ເບິ່ງ ເບິ່ງໝາກກະທຸນ ເບິ່ງນະ ເບິ່ງນີ້ ຄິດຮອດເດ້ພີ່ນ້ອງເອີຍ. ສະໄໝແຕ່ກ່ອນນະ ປົດມາເບິ່ງດູຫຳ. ປົດອາຊຽນ. ເບິ່ງຫາ ເບິ່ງນີ້ ຂອງຄໍ ສະໄໝແຕ່ກ່ອນ ຊີ້ແຫຼະ ບ່າວຕູນກໍໄດ້ ຊ່ວງແລງໆນີ້ ຫາຍິງນົກນີ້ ຕາຍເດີ ລູກກ້ອນຫີນແຮ່ຕຳຫຼັງຄາເຮືອນເຂົາ ມັນແຕກເດ້ ຊິວ່າແນວໃດ. ເອົາ ມີແຕ່ວ່າ ຕື່ນເດ້ ນຶກວ່າເຫົ່າເຮົານະ ໝາພີ່ນ້ອງເອີຍ ຊື່ຊຽນເນາະ. ໄດ້ຮຽນຄືກັນເຈົ້າກໍເນາະລູກຫຼ້າ? ຮຽນ. ຢູ່ ປ. ໃດຫຳ? ປ.2. ຢູ່ ປ. 2. ຕັ້ງໃຈຮຽນເດີ. ເລົ່າ ໃຜເລົ່າບັງສູດໄດ້? ເອົາເລົ່າບັງສອງໃຫ້ຟັງນີ້. ເລົ່າເບິ່ງດູ ເລົ່າບັງສູດບັງສອງ ໄດ້ບໍ່? ບໍ່ໄດ້ ບໍ່ໄດ້ຊ້ຳ. ແລ້ວກັນບາດ ບັງສອງໄດ້ລະ. ຫຶ? ບັກຫຳເດ້ ຊື່ຈັ່ງໃດລູກລະ? ຊື່ກຸ້ຍ ຊື່ ຊື່ກຸ້ຍ ຊື່ກ້ອຍ ຫຼື ຊື່ກຸ້ຍ? ກ້ອຍບໍ່? ຊື່ຫຍັງຫຳ? ກ້ອຍ. ອ້າວ ກ້ອຍ. ທາງອີ່ຫຼ້າເຈົ້າເດ້ ຊື່ຫຍັງລະວ່າ ຖາມບໍ່ຕອບເລີຍ. ຫຶ? ຊື່ຕຸນ ຊື່ຕຸນ. ຫ້ວຍ ຄືຊື່ຄືລາວບ່າວແທ້ບາດນີ້ ຮະ? ນາງຕູນ ນາງຕູນ. ຕາຍ ຈຶ່ງໄດ້ມາພໍ້ກັນນີ້ເນາະ. ເອົ້າ ດຽວພໍດີເບິ່ງຈັກຄົນນີ້ ຊິແບ່ງຂະໜົມໃຫ້ກ່ອນ ໃຫ້ເພິ່ນພໍໄດ້ກິນນີ້. ຫື? ຜູ້ຍານນັ້ນໄດ້ ເຈົ້າວ່າຍານຫັ້ນ ໄລ່ຕົວບັງສອງ. ເອົາຈັກໜ້ອຍດູຫຳ ບັງສອງ ລາວບັງສູດ ຮະ? ອ່ານແລ້ວ ແລ້ວກັນບາດນີ້ ບໍ່ຮູ້ຊ້ຳ ໄດ້ກິນຢູ່ບໍ່ຂະໜົມນີ້ ເນາະ. ບໍ່ວ່າເຮີ້ຍ ຊິບໍ່ໄດ້ ເຫັນວ່າກໍໄດ້ ບັງສອງມັນຕ້ອງໄດ້ນະລູກຫຼ້າ ເນາະ ເຫັນວ່າກະຕ້ອງໄດ້ນະ ບັງສອງຊື່ໆ ເອົາໄປເອົາມາສູ້ທີໜຶ່ງບໍ່ໄດ້ຊ່ຳໃດນີ້. ທີໜຶ່ງເລົ່າຮອດບັງຫົກພຸ້ນ. ບໍ່ເປັນຫຍັງ ຄູ່ກັນບໍ່ບາດນີ້? ເອົາຂະໜົມ ເຮັດໄດ້ ເອົາ ເຮັດໄດ້ ເອົານັ່ງກ່ອນ. ເອົາຂະໜົມແຈກເພິ່ນກ່ອນພີ່ນ້ອງເອີຍ. ລູກຫຼ້າ ນີ້ແຫຼະພີ່ນ້ອງເອີຍ ແບ່ງໃຫ້ເພິ່ນ ເອົານັ່ງ. ໂອເຄ ຕັ້ງໃຈຮຽນເດີ. ເອົາ ບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່. ເອົາ ເອົາລູກຫຼ້າ. ໂອເຄເນາະ ໃຊ້ໝູ່ເຈົ້າເບິດແລ້ວບໍ່ບາດ? ເບິດແລ້ວເນາະ. ໂອເຄ ຜູ້ເຖົ້ານີ້ກິນຢູ່ບໍ່? ກິນຄືກັນບໍ່ຕຸ? ໃຫ້ຄືກັນແຫຼະ ຊັ້ນເຂົາເວົ້າແນວນັ້ນເນາະ. ກິນບໍ່ເຈົ້າ? ກິນຄືກັນ. ກິນແລ້ວແບ່ງກັນເອົາເຮົາ. ໂອ້ຍ ເບິ່ງໆ ໃຫ້ທັງແມ່ເຖົ້າເພິ່ນກ່ອນ ໃຫ້ທັງແມ່ຕູ້ ໃຫ້ທັງອາຍະກ່ອນບາດນີ້. ເນາະ ເພິ່ນປາກອາຍະນີ້ໃຊ່ ບໍ່ແມ່ນບໍ່? ໃຫ້ຊື່ໆ ແຫຼະ ໃຫ້ຊື່ ໆ ອາຈານ. ມັນຍືນ ສາທຸ. ເອົາ ແບ່ງກັນເຮົາ. ໂດຍ ກິນເບິ່ງດູ ແຊບຢູ່ບໍ່? ຂອບໃຈ. ແຊບບໍ່ຈັກ. ຈັ່ງວ່າກິນເບິ່ງ ເອົານຳກິນ ກິນໂລດນະ ກິນໂລດ. ຄຳແຊບເຮົາຊິເອົາໃຫ້ອີກນີ້ ຊີມເບິ່ງນີ້. ເອົາກິນລອງ ກິນ. ໃຫ້ອີກ ມັນໃຫ້ອີກ ກິນໂລດນະ ເຮົາໃຫ້ນະ. ເຮົາຊື້ປະຕູນເດີຕຸເດີ. ມັນແກະກໍບໍ່ເປັນ ແກະກໍບໍ່ເປັນ. ບໍ່ເປັນ ໃຫ້ໄດ້ ບໍ່ເປັນແກະບັດນີ້ ແລ້ວກັນບາດນີ້ ແລ້ວໄດ້ ແມ່ເຖົ້າ ຊິໄດ້ກິນຊັ້ນບາດນີ້. ແບບ ເອົາແບບນັ້ນ ແບບໃດ? ໂອ້ ນີ້ເດ້ ນີ້ເດ້ ນີ້ເດ້ເນາະ. ແມ່ຕູ້ກໍຢາກຫຍອກຄືກັນ ແມ່ຕູ້ກໍໄດ້ ໂອ້ຍ ຫຍອກລູກຫຍອກຫຼານລະບາດນີ້. ຫຍອກແລະມັນມ່ວນລະຫຍອກ ເນາະ ເຮົາບໍ່ຫຍອກຊື່ເດີຕຸເດີ. ຢ່າໄປຖືສາເຮົາໄດ໋. ໂອ້ຍ ແຊບແດ່ ແຊບບໍ່ຕຸ? ສາທຸ ແຊບກໍກິນຫຼາຍ ໆ ກິນນະ. ກິນໂລດ ກິນໂລດ ຈະໄດ້ມີເຫື່ອມີແຮງ. ແຮງແຫຼະ ໂດຍ ທັງລູກເຕົ້າກໍມາຢູ່ເນາະ ມາຢ້ຽມຢາມຢູ່ເນາະ. ຢ້ຽມຢາມ. ໄຄຢູ່ດອກ ເພິ່ນມາຢ້ຽມມາຢາມຢູ່ເດ້ ບໍ່ຕິດອກເພິ່ນ. ຢາມຢູ່ດອກ ເພິ່ນກໍມີຄອບມີຄົວເນາະ. ນີ້ກໍເປັນອີກໝູ່ບ້ານ ໝູ່ບ້ານໜຶ່ງພີ່ນ້ອງ ພື້ນທີ່ ບ້ານ ໃກ້ແຄມເຊເນາະ. ແມ່ນ ເວລາອັນຊ່ວງໜ້າຝົນ ຝົນຕົກແຮງໆນີ້ຖ້ວມບໍ່ນີ້? ຖ້ວມແລ້ວນີ້ ຮອດແລ້ວ ຖ້ວມຕົວນີ້ແຫຼະ. ປາດໂທ້ ນີ້ຍັງ ຖ້າວ່າສູງໆຈັ່ງຊີ້ນະຍັງຢູ່. ຍັງ ແມ່ນ ມັນຍື່ງຂຶ້ນມາແຕ່ແຄມເຊພຸ້ນນະນີ້ເນາະ. ໂດຍໆ ລັນເຂົ້າມານີ້ມັນເຕັມໝົດເລີຍແຖວນີ້ ເຕັມໝົດ. ມັນເປັນຮ່ອງນ້ຳ ພື້ນທີ່ມັນຕ່ຳນຳເດ້ພີ່ນ້ອງເອີຍ. ອາຈານ ດົນເຕີບບໍ່? ໂດຍ ໂດຍ. ມັນຖ້ວມຫັ້ນ ປະມານອາທິດປາຍ. ອາທິດປາຍ. ໂດຍ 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 ມັນລົງ. ຖ້າວ່າຝົນຕົກຄູ່ມື້ ຄູ່ມື້ ເບິດ ຝົນດິນເບິດມື້ເບິດຄືນນີ້ເນາະ. ໂດຍ ໂດຍ ໂດຍ. ຄືວ່າຫັ້ນແຫຼະພີ່ນ້ອງເອີຍ ຄືວ່າແນວໃດ ພື້ນທີ່ມັນຕ່ຳໃກ້ແຄມເຊນຳແນ່ນີ້. ແມ່ນໆ. ນີ້ ທາງຫຼັງບໍ່ໂຕນນີ້ແຄມເຊນີ້ພີ່ນ້ອງ ລົງໄປນີ້ເນາະ. ໂດຍ. ເພິ່ນເອີ້ນເຊຫຍັງນີ້? ເອີ້ນເຊ ບໍ່ຈັກເລີຍ ເຂົາບໍ່ໄດ້ຍິນເຂົາເອີ້ນ. ບໍ່? ໂດຍ ແມ່ນ. ເປັນເຊຊື່ໆ. ໂດຍ. ຖາມແມ່ຕູ້ນີ້ ແມ່ຕູ້ຮູ້ຊູ້ຢູ່ດອກ. ບໍ່ຕູ້ໃຫ້ແຕ່ເລ ຄວາມລາວພໍແຮງ ຈັ່ງລາວຮູ້ຈັກ. ບໍ່ຮູ້ຈັກ. ບໍ່ ບໍ່ ຢ້ານວ່າແມ່ຕູ້ຢູ່ ເຖິງແລ້ວເນາະ. ແມ່ຕູ້ເປັນຄົນອາບນ້ຳຮ້ອນ ຜ່ານນ້ຳໜາວມາກ່ອນນີ້ ຕ້ອງຮູ້ແລ້ວເນາະຕູ້ ຕ້ອງຮູ້ແລ້ວວ່າເພິ່ນເອີ້ນນີ້. ຮູ້ ມາຮູ້ ມັນລືມແລ້ວ ມັນຈັກ ບໍ່ຈັກ. ມັນລືມແລ້ວ. ລືມແລ້ວ. ລືມແລ້ວ. ລືມ ແມ່ຕູ້ວ່າລືມ. ແບບກັນບັດນີ້ພີ່ນ້ອງເອີຍ ຢາກຮູ້ແຕ່ວ່າເປັນແມ່ນ້ຳເຊຊື່ໆ. ເອີ ແມ່ນ້ຳເຊຊື່ໆ. ຫາກິນມັນກໍງ່າຍແລ້ວເນາະ. ແມ່ນ. ຫາປູຫາປາ ຫານັ້ນຫານີ້ເນາະ. ໂອ້ຍ ຍາກແລ້ວ ຂ້ອຍບໍ່ໄດ້ຢູ່ປານໃດແລ້ວນີ້ ແຕ່ຢູ່ໄຮ່ຢູ່ດົງ. ແມ່ນແຫຼະ ສຽງຕູ້ນີ້ ກໍແມ່ນ. ເພິ່ນງານດອງບໍ່? ໂອ້ຍ ແມ່ນໆ. ກາຍປ່າແລ້ວກໍຊ່ອຍ ແລ້ວກໍເມືອເລີຍ ໄປເລີຍ. ຂ້ອຍກໍບໍ່ໃຫ້ ພຸ້ນແຫຼະ ຕາເວັນຕົກພຸ້ນແຫຼະ ຈຶ່ງຮອດໄຮ່. ຂ້າມໄປນີ້ນີ້ເນາະ. ພຸ້ນ. ລົງພຸ້ນບໍ່? ແມ່ນ ໂດຍ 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 ພຸ້ນ. ມັນເປັນນ້ຳເຊຂັ້ນເດ້ພີ່ນ້ອງ. ແມ່ນ. ທີ່ວ່າແນວໃດ ແຊບເນາະຕູ້ເນາະ. ເອີ ແຊບ. ແຊບເນາະ. ແຊບ ໄປກິນໂລດຕູ້. ຈະໄດ້ມີເຫື່ອ ຈະໄດ້ມີເຫື່ອມີແຮງ. ແມ່ຕູ້ຊື່ຈັ່ງໃດຕູ້? ຊື່ເຈົ້ານະ? ແມ່ຈຳພອນ. ແມ່ຈຳພອນ. ເພາະວ່າລາວບໍ່ຈັກຄວາມລາວເທິງ ລາວລຸ່ມ. ອໍ. ເປັນປາກໃຜກໍໂກະກະກະ. ບໍ່ຕີດອກ ບໍ່ຕີດອກ ເຮັດໄດ້ຊັ້ນ. ປາກບໍ່ແຈ້ງ. ປາກບໍ່ແຈ້ງ. ແມ່ນວ່າ ແຕ່ວ່າຟັງເຂົາເວົ້າໄປນີ້ຮູ້ຢູ່ບໍ່? ໂອ້ ຢາກປາກຫັ້ນບໍ່ເປັນ ຢາກຕອບ ໄປຄາແລ້ວ ມັນຢາກປາກຄວາມຄາ. ຢາກປາກຄວາມຄາ. ໂດຍ ແມ່ນ. ຢາກເວົ້າລາວລຸ່ມຄືເຮົານີ້ ບໍ່ເປັນ. ເວົ້າໄດ້ເປັນບາງຄຳບໍ່? ເອົາເນາະ ກະບໍ່ຕີດອກ ເຮັດໄດ້ຊະ ລາວກໍ ເຂົ້າໃຈ ເຂົ້າໃຈຢູ່ ເຮົາເວົ້ານີ້ເນາະ. ມັນເຂົ້າຈະປາກນຳແລ້ວບໍ່ເປັນນີ້ນະ. ມັນຕິດຕົງນີ້ ມັນບໍ່ອອກ. ມັນບໍ່ອອກນີ້ ຈະໄປຄົນຂາແລ້ວ. ຄຳເວົ້າຢາກຕອບເຮົານີ້ ມັນອອກທາງຄົນຂາເລີຍ. ທາງພາສາ ທາງເຈົ້ານີ້ເນາະ. ແມ່ນ. ໂອ້ຍ ຊິວ່າແນວໃດພີ່ນ້ອງເອີຍ. ເອົາ ໄດ້ຢູ່ ໄດ້ຢູ່ ເຮົາກະງຸ້ມໄປນຳຫັ້ນແຫຼະ ເຮົາກະໄດ້. ແມ່ນ. ແປງຸ້ມໄປນຳ. ເຮົາກະພຸ້ນແຫຼະ ມາແຕ່ເຊນູພຸ້ນເດ້ຕູ້ເອີຍ. ນີ້ແຫຼະ. ໂດຍ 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 ແມ່ນ. ເຊນູພຸ້ນ ມາແຕ່ພຸ້ນ. ເຄີຍລົງຢູ່ບໍ່? ເຄີຍໄປຢູ່ບໍ່ເຊນູ? ທາງລົງສະຫວັນພຸ້ນ. ບໍ່ເຄີຍ. ຂະໜາດພະລານນີ້ກໍຍັງບໍ່ເຫັນ. ບໍ່ເຄີຍໄປ. ບໍ່ເຄີຍໄປ. ບໍ່ເຄີຍເຫັນ. ເຮົາກໍມາແຕ່ພຸ້ນແຫຼະ ກະເຂົ້າມາ ເຮົາກະເຂົ້າມາຄັ້ງແລກ. ມານີ້ນະ ກະມາພໍດີມາຖາມເບິ່ງນີ້ແຫຼະ ທາງນ້ອງເພິ່ນນີ້ແຫຼະ ກະມາສຳພາດເບິ່ງວ່າເປັນແນວໃດຫັ້ນນະ. ໂດຍ ໂດຍ. ຄືເຮົາກະປະຈຳການຢູ່ບ້ານເທີມໃຫຍ່ນີ້ກະ ບ້ານເທີມນ້ອຍເທີມໃຫຍ່ນີ້ ຢູ່ນີ້ກະຖືວ່າເກືອບໄດ້ແລ້ວ 5-6 ເດືອນ. ເອີ ແມ່ນໆ. 5-6 ເດືອນ ແລ້ວກະໄດ້ເຮັດເຮືອນເຮັດຊານໃຫ້ກັບຜູ້ທຸກຍາກໄຮ້ຫັ້ນແຫຼະ ກໍຜູ້ໃຫຍ່ເພິ່ນຊ່ອຍນະ. ໂດຍ ໂດຍ. ໃຫ້ເຮົານີ້ເປັນຕົວແທນສະພານບຸນ ໂດຍ ເຮັດດຳເນີນການໃຫ້ ກໍເລີຍເຮັດເຮືອນອາຈານ ກໍເລີຍຢູ່ດົນແດ່. ໂດຍ. ພໍດີທາງນ້ອງໆເພິ່ນໄດ້ແນະນຳເຂົ້າມາ ໂດຍ ຫຼືວ່າໃຫ້ມາເບິ່ງໃນໝູ່ບ້ານນີ້ວ່າຊັ້ນຊະ. ໂດຍ. ກໍເລີຍໄດ້ມີໂອກາດເຂົ້າມາຢ້ຽມຢາມເຮົາກໍໄດ້. ໂດຍ. ໂດຍ. ກໍໄປຂຶ້ນເໜືອລ່ອງໃຕ້ທາງບໍ່ໂຕນກໍໄດ້ພີ່ນ້ອງເອີຍ. ຂຶ້ນທາງເຊໂປນ ເມືອງນອງ ລົງທາງປາກເຊ ອັດຕະປື ແລ້ວກໍຂຶ້ນທາງພຸ້ນ ນາຍຕົ້ນໄປ. ແມ່ນ. ໂດຍ ໂດຍ ໂດຍ. ໄປພຸ້ນໄປພີ້ຫັ້ນແຫຼະ. ໂດຍ. ຂຶ້ນທາງແຂວງຫຼວງນ້ຳທາ ໂອ້ ທາງແຂວງບໍ່ແກ້ວພຸ້ນພີ່ນ້ອງເອີຍ. ໂດຍ. ໄປຢູ່ໄດ໋ພີ່ນ້ອງ ທາງບ່າວຕູນກໍຂຶ້ນຮອບກ່ອນ ແລ້ວກໍທາງເຮົາກໍຄືຊິເຄີຍໄດ້ຍິນຢູ່ແລ້ວວ່າ ທີມງານບ່າວຕຽງທອງ ບໍ່ຈັກ ບໍ່ເຄີຍຮູ້ ບໍ່ເຄີຍໄດ້ຍິນບໍ່? ບໍ່ ບໍ່ ເອົາ ທີມງານດຽວກັນນີ້ແຫຼະ ເຮົາກໍໝູ່ດຽວກັນກັບບ່າວຕຽງທອງ ບໍ່ຈັກ ບໍ່ເຄີຍເຫັນຕິຕຸ ເອົາເນາະ ກໍບໍ່ວ່າແຫຼະພີ່ນ້ອງເອີຍ ເພິ່ນບໍ່ຮູ້ ເຮັດໄດ້ຊັ້ນ. ເອົາ ກໍມີແຕ່ວ່າດຽວເຮົາອອກກ່ອນເດີບັດນີ້ເດີ ດຽວມັນຊິຄ່ຳຊິມືດ ໄວ້ມື້ໜ້າມື້ໃນ ດຽວຊິເຂົ້າມາຢ້ຽມຢາມໃໝ່ເດີ. ຂອບອົກຂອບໃຈ ໃຫ້ ໂດຍ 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 ດີ ໂດຍ ຄືກັນ ໃຫ້ໄປນຳທົບນຳທາງ ໃຫ້ອັນນັ້ນເກັບເງິນເກັບຄຳເອກລູກເອີຍ. ສາທຸ ສາທຸເນາະ ຄືກັນ ໃຫ້ຢູ່ດີມີແຮງ ເຈົ້າກໍໄດ້ ອາຍຸໝັ້ນຂວັນຍືນ. ສາທຸລູກເອີຍ. ໂດຍ ເຮັດເຮືອນເຮັດຊານໝູ່ນີ້ແຫຼະ. ໂດຍ ອັນນີ້ກໍຄືກັນນັ້ນແຫຼະ ກໍຟັງເບິ່ງພີ່ນ້ອງເອີຍ ກໍແລ້ວແຕ່ບຸນວາດສະໜາຂອງນ້ອງເພິ່ນ. ໂດຍ ຖ້າຫາກວ່າມີຕໍ່ຜູ້ໃຫຍ່ໃຈບຸນເພິ່ນ ຖ້າເພິ່ນຊົດຊ່ອຍເລື່ອງເຂົ້າເລື່ອງນ້ຳບໍ່ ຫຼືວ່ານູ້ນນີ້ນັ້ນ ກະເພິ່ນຊິ ກະສາທຸພີ່ນ້ອງເອີຍເນາະ. ໂດຍ ກະພາວະນາແຫຼະ ທາງບ່າວຕູນກໍໄດ້ພິຈາລະນາເບິ່ງນຳກັນວ່າຊັ້ນຊະ. ໂດຍ ຫຼັກໆເລີຍກໍແມ່ນເຂົ້າ ນ້ອງເພິ່ນວ່າ ເພາະວ່າໂຕນີ້ແຫຼະສຳຄັນ. ໂດຍ ເຮັດວຽກເຮັດງານໄດ້ເງິນໄດ້ຄຳກໍແມ່ນມາຊື້ເຂົ້າຄືເກົ່າເນາະ. ຊື້ກໍບໍ່ກຸ້ມ ຫຼາຍຄົນ. ໂດຍ ຄືວ່າແນວໃດ? ເອົາຊັ້ນ ດຽວເຮົາກັບກ່ອນເດີບັດນີ້ເດີ. ໂດຍ ຢູ່ດີມີແຮງເດີ. ໂດຍ ມື້ໜ້າພຸ້ນແຫຼະມາຢ້ຽມໃໝ່. ໂດຍ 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 ກໍໄດ້ຢູ່ນຳກັນສອງຄົນ ລາວກໍໄດ້ ທັງແມ່ຕູ້ລາວເນາະ ຕູ້ເນາະ. ພຸ້ນບໍ່ເຊນັ້ນນະ? ແມ່ນແລ້ວນະ. ບໍ່ໄດ້ຍ່າງໄປເບິ່ງກ່ອນເນາະ ເປັນແນວໃດເນາະ. ໂດຍ ໂດຍ ດຽວບ່າວຕູນຊິໄປເບິ່ງກ່ອນພີ່ນ້ອງເອີຍ. ໂດຍ ດຽວໃຫ້ທາງນ້ອງຈອຍເພິ່ນພາໄປເນາະ. ໂອ້ ຢູ່ພຸ້ນ ໄປ ພໍດີທາງບ່າວຕູນຊິໃຫ້ທາງນ້ອງເພິ່ນພາໄປເບິ່ງນ້ຳເຊກ່ອນ. ນ້ຳສ້າງຕັກກິນກໍແມ່ນຢູ່ຫັ້ນບໍ່ນາງ? ໂອ້ ເພິ່ນກິນນ້ຳສ້າງເນາະ ສ່ວນຫຼາຍນະພີ່ນ້ອງ. ແຄມເຊ ນີ້ເຮືອນແມ່ຕູ້ ເຮືອນອາຍະ ກິນຂະໜົມມື້ກີ້ນີ້. ດຽວຢູ່ສອງເຖົ້າແລ້ວບໍ່? ເວລາໜ້າຝົນນີ້ນ້ຳລວດເຕັມໄປເລີຍນີ້ເນາະ. ປາດໂທ້ ໄວ້ໃສຜູ້ບ່າວ? ມາແຕ່ເຂົ້າຫ້ອງນ້ຳບໍ່? ເປັນພັງລົງໃນນີ້ນີ້ເນາະ. ເອົາ ດຽວໃຫ້ນ້ອງຈອຍເພິ່ນນັ້ນພາມາເບິ່ງກ່ອນ ເປັນແນວໃດພີ່ນ້ອງເອີຍ. ບ່າວຕູນກໍຍັງບໍ່ເຄີຍລົງມາຈັກເທື່ອ. ປູກຜັກປູກຫຍ້າກໍໂອເຄເດ້ເນາະນ້ອງເນາະ. ຫາປູຫາປາໄດ້ເລື່ອງແລ້ວນີ້. ນ້ຳໃຊ້ກໍແມ່ນມາເອົາຢູ່ພີ້ເນາະ. ໂອ້ ມັນນ້ຳສ້າງ ນ້ຳສ້າງຢູ່ໃສນະ? ນ້ຳສ້າງຢູ່ກົກໄມ້ໃຫຍ່ພຸ້ນ. ໂອ້ ໂອ້ ເພິ່ນປູກຢາບໍ່? ຜູ້ໃດພີ່ນ້ອງງາມຈັ່ງນີ້ ແຄມເຊນະ ຫັ້ນນະ ໃບຢາ. ໂອ້ ເປັນແນວນີ້ ຄັກແນ່ເດ້ນີ້. ໂອ້ ພໍ່ຕູ້ລາວອັນຕຽມຊິອາບນ້ຳແລງບໍ່? ບໍ່ ຜົວລາວບໍ່? ໂອ້ ລາວເຮັດໄດ້ ລາວຊິມາໄດ້ຊັ້ນບັດນີ້. ເຂົາໄປຫາຟືນ. ຮະ? ຫາຟືນ ຫາຟືນ. ໂອ້ ຊິໄປໃສມາໃສກໍແມ່ນຂີ່ເຮືອນະນີ້ບໍ່? ຂ້າມນີ້ ໂອ້ຍ ເກືອບລົ້ມ. ໃສ່ຄັກອີ່ຫຼີນີ້ ແຄມເຊ. ປ່ຽນບັນຍາກາດພີ່ນ້ອງເອີຍ. ຜັກແພ້ວບໍ່ນີ້ລະ? ບໍ່ແມ່ນ. ເອົ້າ ຄືກັນແທ້. ໃບເພິ່ນນະພີ່ນ້ອງນີ້ ຄ້າຍໆຜັກແພ້ວເຮົາກິນກັບອັນໄຂ່ລູກຫັ້ນເດ້ ອັນນີ້ເດ້. ເພິ່ນເອີ້ນຜັກຫຍັງຊະນີ້? ບໍ່ຮູ້ ບໍ່ຮູ້ຊ້ຳ. ຕາຍ. ໂອ້ ນ້ຳໃຊ້ ອາບນ້ຳແລງວ່າຊັ້ນຊະ. ອາບຢູ່ນີ້. ຂອນໄມ້ນີ້ເອົາໄວ້ໂດຍສະເພາະນະນີ້ເນາະ. ຮະ? ໄວ້ມັດເຮືອນຳແດ່. ໂອ້ ໄດ້ການ ໄດ້ການພີ່ນ້ອງເອີຍ. ເວລາໜ້າຝົນນີ້ແມ່ນເຕັມເບິດນີ້ເນາະ. ຝົນ ຮອດກົກມະຂາມ ພຸ້ນ ຂຶ້ນເທິງພຸ້ນ. ບໍ່ ຫາມັນ. ໂອ້ ຄັກແນ່ອີ່ຫຼີຊະ ພຸ້ນ. ໂອ້ຍ ໜາວຕ່າງປະຕູເດ້. ເຂົາໄປເອົາເຮືອ. ຮະ? ເຂົາໄປເອົາເຮືອ. ຂ້າມມາເອົາເຮືອພີ້ບໍ່? ເລິກເຕີບບໍ່? ບໍ່ ບໍ່ເລິກ. ເອີ ເບິ່ງປະຕູໂລດ. ມັນນີ້ບໍ່ໄດ້ເລິກ. ເອົາປະຕູຂ້າມມາເອົາເຮືອນີ້ ຂ້າມມາເອົາເຮືອແລ້ວກໍຂີ່ມາພີ້ຊິບໍ່? ໃສ່ພື້ນ. ໂອ້ ມາເອົາເຮືອຢູ່ນີ້ແລ້ວກັນ ມາພີ້ໂລດ. ອໍ ພໍໄດ້ຂ້າມໄປຂ້າມມານະນີ້ເນາະ ເຮືອນີ້ເນາະ. ໂອ້ໂຫ ວ່າລາວບໍ່ເລິກປຸ ພຽງເອິກເລີຍ. ອໍ ຂ້າມໄປແລ້ວເອົາອັນ ເອົາພື້ນໃສ່ແລ້ວກໍ ເອົາພື້ນໃສ່ມາ. ລາວຄືບໍ່ແບກມາໂລດ? ບໍ່. ເຢັນບໍ່ຕູ້? ເຢັນບໍ່? ໂອ້ຍເນາະ ປອດບໍ່ໄດ້ແລ້ວເນາະ ເຢັນຈ້ອຍໆເນາະ. ປາດໂທ້ ຂ້າມມາເອົາເຮືອບໍ່ຕູ້? ຂ້າມມາເອົາເຮືອແລ້ວໄປໃສ່ພື້ນ ແລ້ວກໍຂ້າມມາອີກຄືເກົ່າ. ຄືບໍ່ແບກມາໂລດ? ມັນໜັກ ມັນໜັກ. ໂອ້ຍເນາະ ເອີ ເອົາແກ້ໃຫ້ລາວແດ່. ອັນນີ້ເປັນເຮືອເຈົ້າເອງບໍ່ຕຸ? ອໍ ຂອງເຂົາເຈົ້າບໍ່? ນີ້ເຮືອລູກຊາຍ ເຮືອລູກຊາຍ. ນັ້ນເຮືອຕົວເອງ. ຄັກອີ່ຫຼີນີ້ເນາະ ຍ່າງມາຮອດພີ້ແລ້ວ ມາເອົາເຮືອແລ້ວໄປເອົາພື້ນ. ອໍ ນ້ຳສ້າງກິນນະຢູ່ພຸ້ນບໍ່ລະ? ມີຄົນ ໃສ ຢູ່ໃສນະ? ໂອ້ ຜູ້ ແມ່ນບໍ່ອັນນັ້ນນະ? ແມ່ນໆ. ເບິ່ງ ພີ່ນ້ອງ ເບິ່ງ ຕູນຊິຊູມເບິ່ງ ພຸ້ນ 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 ເຫັນບໍ່ນະ? ນະ ໝ່ອງນັ້ນນະເນາະ. ໂດຍ. ອໍ ໝ່ອງໄມ້ປັກກະແລຫັ້ນບໍ່? ໂດຍ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍເນາະ. ເວລາໄປກິນ ເວລາລົງມາຕັກນ້ຳກິນນີ້ກໍແມ່ນເຮືອນີ້ ພາຍໄປຫັ້ນ ພາຍໄປແລ້ວ ກັບມາ ແບບຄືປະຕູອີກເດ້ນີ້ເນາະ. ໂດຍ. ເປັນຫຍັງຄືຕ້ອງຂຸດຢູ່ຝັ່ງນັ້ນ? ເພາະວ່າຝັ່ງນີ້ມັນບໍ່ສະອາດ ຝັ່ງນັ້ນບໍ່ມີຄົນ. ໂອ້ ເວົ້າງ່າຍໆ ກໍຝັ່ງນີ້ມັນເປັນຫ້ອງນ້ຳວ່າຊັ້ນຊະ. ໂດຍ. ແລ້ວກໍເລີຍເລືອກຈະຂຸດນ້ຳສ້າງຢູ່ຫັ້ນ ຝັ່ງທາງນັ້ນຊິສະອາດກວ່າ. ບໍ່ມີຄົນ ບໍ່ມີຄົນໄປຖ່າຍໄປຫຍັງ. ໂດຍ. ແຕ່ວ່າກໍລຳບາກໂຕທີ່ວ່າຕ້ອງຂ້າມ ເອົາເຮືອພາຍຂ້າມນີ້ແຫຼະພີ່ນ້ອງເອີຍ. ຄັນບໍ່ມີເຮືອກໍບໍ່ໄດ້ໄປຕັກ. ເຮັດໄດ້ຊັ້ນ? ໄປແບບປະຕູໄປ ລອຍເລີຍ. ໂດຍ. ປາດເທີ ເອົາຫຍັງໃຫ້ນະ? ເອົາຄຸ ບາງເທື່ອກໍກະຕຸກນ້ຳ. ຄັກແນ່ເນາະພີ່ນ້ອງເນາະ. ເອົາ ນີ້ແຫຼະຊີວິດແຕ່ລະວັນ ແຕ່ລະໝູ່ບ້ານ ແຕ່ລະເມືອງ ອາດຊິບໍ່ຄືກັນເນາະ. ຈັ່ງໃດກໍເປັນກຳລັງແຮງໃຈໃຫ້ ສູ້ໆເດີນ້ອງເດີ. ໂດຍ. ແວວຕານີ້ກໍ ໂອ້ຍ ພີ່ນ້ອງເອີຍ ຄືຈັ່ງວ່າບໍ່ມີຄວາມສຸກແທ້ ເສົ້າຢູ່ຕະຫຼອດ ຍັງບໍ່ເຫັນຍິ້ມຢູ່. ມັນເປັນແນວໃດລະ? ຄິດຫຍັງ? ບໍ່ໄດ້ຄິດ. ຫຶ? ຄືຈັ່ງວ່າບໍ່ຍິ້ມບໍ່ແຍ້ມແທ້? ຮະ? ອາຍ. ຮະ? ອາຍ. ອາຍ ອາຍທັງອ້າຍນີ້. ໂດຍ. ໂອ້ຍ ບໍ່ຕ້ອງອາຍດອກ ນຶກວ່າເພິ່ນເປັນຫຍັງຊີ້ດອກ. ຄືຄົນມີຄວາມຄິດໃນໃຈຫັ້ນນະ ກໍຊິວ່ານີ້. ໂດຍ. ບໍ່ເຫັນວ່າຍິ້ມວ່າຫຍັງຊີ້ດອກເນາະ. ໄປຊັ້ນ ດຽວມັນຊິຄ່ຳຊິມືດເນາະ ທາງອ້າຍກໍຊິໄດ້ຂໍໂຕກັບກ່ອນ ໄວ້ມື້ໜ້າເດີ. ໂດຍ. ດຽວອ້າຍຊິມາຢ້ຽມຢາມໃໝ່ເດີ ຖ້າວ່າມີຂ່າວດີຈັ່ງໃດ ຜູ້ໃຫຍ່ເພິ່ນຊົດຊ່ອຍມາ ດຽວອ້າຍຊິມາແຈ້ງອີກເທື່ອໜຶ່ງເດີ. ໂອເຄ ໄປ ສຳບາຍດີພີ່ນ້ອງນີ້ເດີນ້ອງເດີ. ສະບາຍດີ ສະບາຍດີ. ໄປພີ່ນ້ອງ ທາງບ່າວຕຸນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕຸນໂດຍຕະຫຼອດມາ ບໍ່ປະບໍ່ຖິ້ມເນາະ. ສຳລັບຄລິບນີ້ບ່າວຕຸນລາແລ້ວພີ່ນ້ອງ ສຳບາຍດີເດີ.